ຂອບໃຈ. ທາງນີ້ກໍຂໍອວຍພອນອວຍໄຊເນາະ ໃຫ້ຜູ້ໃຫຍ່ໃຈດີພີ່ນ້ອງທາງສະຫະລັດເນາະ ຈົ່ງມີສຸຂະພາບທີ່ແຂງແຮງ ຈົ່ງໄດ້ແຕ່ຄວາມສຸກ ແລະ ຄວາມຈະເລີນພີ່ນ້ອງ. ຄິດຫຍັງກໍຂໍໃຫ້ສຸກສົມຫວັງຢ່າງທີ່ປາດຖະໜາເນາະ. ເອົາມາໃຫ້ນ້ອງນີ້ຊ່ຳນີ້ເນາະ ກໍຂໍໃຫ້ມັ່ງມີຫຼາຍໆຂຶ້ນໄປ ຮ້ອຍເທົ່າ ພັນເທົ່າ ເຖິງແສນເທົ່າ ແລະ ລ້ານເທົ່າເນາະ. ທັກທາຍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ວິຖີຊີວິດຄົນໃນບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກໍເຮົາມາຢູ່ທີ່ໝູ່ບ້ານທ່ານນາງລາວເນາະ ເມືອງວິລະບູລີ ແຂວງສະຫວັນນະເຂດເນາະ ມາຫານ້ອງນີ້ ຫາສາວນີ້ນະພີ່ນ້ອງ ຂວັນໃຈພີ່ນ້ອງທັງຝັ່ງໄທ ທັງລາວ ຕ່າງປະເທດເນາະ. ນີ້ກໍເປັນມື້ດີເນາະ ທີ່ບ່າວພູວົງ ຫຼື ບ່າວວິຖີຊີວິດຄົນໄທບ້ານເນາະ ເປັນສະພານບຸນໃຫ້ມີ FC ພີ່ນ້ອງເນາະ ຜູ້ໃຫຍ່ໃຈດີທາງສະຫະລັດພີ່ນ້ອງ. ເພິ່ນກໍເຫັນນ້ອງນີ້ເນາະ ມີຄວາມລຳບາກຫຼາຍ ເພິ່ນກໍໂອນເງິນມາຈຳນວນໜຶ່ງເນາະ ພີ່ນ້ອງທາງສະຫະລັດ USA ນະພີ່ນ້ອງ ໂອນເງິນຈຳນວນໜຶ່ງມາໃຫ້ນ້ອງນີ້ເນາະ ພໍໄດ້ໃຊ້ຈ່າຍໃນຄອບຄົວເນາະ. ເຖິງລະເຫັນລາວເຫັນເປັນຄົນຂະຫຍັນນະ ຄົນນະ ມີຄວາມດຸໝັ່ນເນາະ ຄວາມຫ້າວຫັນວຽກງານ ຊ່ອຍເຫຼືອພໍ່ແມ່ອີ່ຫຍັງຕ່າງໆເນາະ ເພິ່ນໃຈດີ ພີ່ນ້ອງທາງສະຫະລັດພຸ້ນແຫຼະພີ່ນ້ອງ. ເພິ່ນກະເຫັນເນາະ ໃນຄວາມດຸໝັ່ນ ເພິ່ນກະໂອນເງິນມາຈຳນວນຢູ່ 2 ລ້ານນະພີ່ນ້ອງ. ແຕ່ວ່າຢູ່ໃນຊຸມເມືອງວັງເນາະ ເມືອງວິລະບູລີນີ້ມັນບໍ່ມີທະນາຄານ ຕູ້ ATM ອີ່ຫຍັງນະ ເປັນບັນຊີເງິນກີບນະ ສົ່ງເພິ່ນ ເພິ່ນໂອນມາກະ ແລະ ຕ້ອງໄດ້ໄປເອົາຢູ່ໃນຮ້ານຄ້າເນາະ ເພິ່ນຈະຕັດເງິນ. ແຕ່ວ່າຜູ້ໄທກໍດີໃຈແຮງເນາະ ທີ່ໄດ້ເປັນສະພານບຸນໃນຄັ້ງນີ້ເນາະ ກໍເລີຍຕື່ມໃຫ້ເລີຍພີ່ນ້ອງ ໃຫ້ມັນເຕັມຈຳນວນ 2 ລ້ານຄືເກົ່າເນາະ. ແລ້ວກະການມີດີໃຈທີ່ໄດ້ເປັນສະພານບຸນໃຫ້ເນາະ. ນ້ອງນີ້ຊິຢູ່ບ້ານບໍ່ມື້ນີ້ເນາະ ກະຕິດຕາມລຸ້ນກັນໄປເນາະ ເພາະວ່າຕິດຕໍ່ຫາເພິ່ນບໍ່ໄດ້ນະ ໂທລະສັບເພິ່ນຂັດຂ້ອງພີ່ນ້ອງເນາະ. ຈົນມາຮອດເຮືອນຊານ ແຕ່ກໍຍັງເຫັນເກີບຢູ່ເນາະ ວິວທຳມະຊາດຍາມແລງງາມໆ ພີ່ນ້ອງທຸກຄົນ. ນີ້ເນາະ ມີພູມີຜາເດ້ ບ້ານເຮືອນຕັ້ງຢູ່ແຄມພູຜາກາງພູເຂົານະ. ຕົກຊິເຂົ້າຍາມໜ້າແລ້ວທຸກຄົນ ຄືຊິຢູ່ເຮືອນຢູ່ເນາະ ເຫັນເກີບເພິ່ນຢູ່ ມາຮອດກໍໄດ້. ດຽວມາລຸ້ນກັນໄປພີ່ນ້ອງວ່າລາວຊິດີໃຈຊ່ຳໃດເນາະ. ພີ່ນ້ອງໄດ້ຊ່າງມານະພີ່ນ້ອງເອີຍ ເຂົາມາແຕ່ໄຮ່ແຕ່ນາແລ້ວ ຍາມຄ່ຳໆນະ ນີ້ຍາມແລງແລ້ວທຸກຄົນເນາະ. ໂອ້ ເຮົາກໍໄດ້ແນວຢູ່ແນວກິນນຳມາພີ່ນ້ອງ ມາແຕ່ ນ້ອງນີ້ຢູ່ເຮືອນຢູ່ບໍ່ນີ້? ເອີ ຢູ່ເຮືອນຢູ່ ນີ້ຂຶ້ນກໍໄປທາງນີ້ແຫຼະ ເຮືອນລາວກໍໄດ້ເນາະ. ກຳລັງປັດເຮືອນ. ອີແມ່ໄປໃສຊະ? ແມ່ໄປເອົາເງິນໃຫ້ຄ້າງທະນາຄານ. ລາວຊິມາບໍ່? ແມ່ລາວກໍມາ. ກຳລັງຄ້າງມວຍເຂົ້າຢູ່ ລາວກຳລັງໜຶ້ງເຂົ້າເນາະທຸກຄົນເນາະ. ມາຍາມແລງໆ ບັນຍາກາດຍາມແລງໆນະທຸກຄົນນະ. ມື້ນີ້ອ້າຍມາ ມື້ນີ້ມີແນວເຊີໄພຣສ໌ເດ້ ມື້ນີ້ເດ້. ລຸ້ນກັນເນາະ. ເວລາໂທລະສັບນະ ໄປແປງເທື່ອທີສອງຫັ້ນ ໄຄໆແດ່ບໍ່? ໄດ້ແລ້ວ. ເອີ ໄຄໆໄດ້ລະເນາະ. ໄປສ້ອມຄັ້ງທີສອງອີກແລ້ວພີ່ນ້ອງ ລາວກໍໄດ້ເນາະ ເພາະວ່າຕັ້ງແຕ່ມັນຕົກກະແທກແຮງນະ ມັນກໍເລີຍເຮັດໃຫ້ມີການສ້ອມແຊມທຸກຄົນ ໂທລະສັບກໍໄດ້ເພ ລາວກໍໄດ້. ອີພໍ່ນອນນາພຸ້ນ ອີພໍ່ບໍ່? ແມ່ນ. ບໍ່ໄດ້ມາເລີຍແຫຼະເນາະ ນອນຢູ່ນາພຸ້ນແຫຼະ ຍາມນາແຫຼະເນາະ ຈະບໍ່ໄດ້ຄ່ອຍເຂົ້າລະເນາະ. ແມ່ນ ລາວເຂົ້າແຕ່ກາງເວັນ ແລ້ວກໍລາວໄປ. ມື້ນີ້ກໍເປັນໂຊກດີໜຶ່ງ ຝົນບໍ່ຕົກພີ່ນ້ອງເອີຍ. ມາມື້ນີ້ໄຄແດ່ ມາມື້ກ່ອນຝົນຕົກເນາະພີ່ນ້ອງເນາະ ເຮັດໃຫ້ມີຄວາມລຳບາກນະ. ຖ້າຝົນຕົກກໍຈະມີຄວາມລຳບາກແຫຼະ ຊານລະກໍບໍ່ມີແນວມຸງເດ້ ມັນນ້ອຍໆໜຶ່ງພີ່ນ້ອງເອີຍ. ສະຖານທີ່ກໍແຕກຕ່າງເດ້ເນາະ. ໄດ້ພິເລິກກິນແລງມື້ນີ້ ປາ ໄດ້ປາມາແຕ່ນາບໍ່? ເຮີ້ຍ ແມ່ມາແຕ່ນາ ບໍ່ ລາວເອົາມາ ແມ່ບໍ່ໄດ້ອອກ ແມ່ຢູ່ເຮືອນ. ບໍ່ໄດ້ໄປນຳນາໃສ່ເຂົາບໍ່ຊະມື້ນີ້? ໄປແຕ່ເຊົ້າ ໄປແຕ່ເຊົ້າ. ບໍ່ສະບາຍກໍເລີຍບໍ່ໄດ້ໄປຕອນແລງ. ລາວກຳລັງໜຶ້ງເຂົ້ານະທຸກຄົນ. ມື້ນີ້ມາຮອດອັນເວັນໆແດ່ ປະມານ 4 ໂມງປາຍ 5 ໂມງແລ້ວເນາະ. ເຂົ້າກຳລັງອາຍຂຶ້ນທຸກຄົນເດ້ ເຂົ້ານ້ອງນີ້ເນາະ. ຖ້ວຍຄືຊິລ້າງແລ້ວແຫຼະເນາະ ມາບໍ່ທັນຊະ. ເຮີດແລ້ວນີ້ຈົນເກັ່ງນະທຸກຄົນນະ ຄວາມດຸໝັ່ນຂອງລາວເນາະ ຄືເຫັນແຫຼະທຸກຄົນເດ້. ມື້ນີ້ກໍມີຜູ້ໃຫຍ່ໃຈດີເນາະພີ່ນ້ອງ ທາງສະຫະລັດເນາະ ມາເຫັນຄວາມດຸຄວາມໝັ່ນຂອງເພິ່ນເນາະ ຢາກຊ່ວຍເຫຼືອເດັກນ້ອຍ ມີນ້ຳໃຈອັນແສນດີແສນປະເສີດເນາະ. ບ່າວຜູ້ໄທກໍດີມົກດີໃຈຫຼາຍໆ ທີ່ໄດ້ເປັນສະພານບຸນໃນຄັ້ງນີ້ເນາະ ໃຫ້ແກ່ນ້ອງນີ້ເນາະ. ດຽວຖ້າແມ່ລາວມາກ່ອນພີ່ນ້ອງ ດຽວຈະມອບເງິນໃຫ້ເນາະ ເພາະວ່າແມ່ລາວຍັງ ອີ່ແມ່ໄປເຖີ ໄປເກັບຜັກບໍ່? ບໍ່ ບໍ່ໄປໃສ. ເພາະວ່າລາວບໍ່ຮູ້ເນາະ ຖ້າລາວມາກ່ອນ ຖ້າຄຸນແມ່ມາກ່ອນເນາະພີ່ນ້ອງເນາະ ລາວຄືຊິດີໃຈ. ອີ່ແມ່ກັບພີ່ນ້ອງເອີຍ ແມ່ຂອງນ້ອງນີ້ກັນເນາະ. ໃນສະພາບຄວາມເປັນຈິງຂອງເຮືອນລາວພີ່ນ້ອງເນາະ ໃຄແຕ່ໄດ້ກະເບື້ອງມຸງນະທຸກຄົນນະ. ທາງນີ້ກໍບໍ່ທັນໄດ້ໃສ່ຜ້າໄມ້ເຮໃຊ່ນະທຸກຄົນ ຖ້າຝົນຕົກແຮງມັນຈະເຂົ້າເນາະ ມັນຈະພາເຂົ້າເປະໝົດແລ້ວແຖວນີ້ພີ່ນ້ອງ. ເຫຼົ້າກໍບໍ່ມີໃຊ່ບໍ່ ເຈົ້ານະ? ຍັງບໍ່ມີເຫຼົ້າ. ເອົາໄປໄວ້ໃສຈະເຂົ້ານະ? ເອົາໄວ້ນຳສາວ. ໄປໄວ້ນຳນ້າສາວນຳພີ່ນ້ອງ ແລ້ວມີແຕ່ເອົາໄວ້ຈຳນວນໜຶ່ງ ສອງ ສາມ ສີ່ເປົານີ້ ໄວ້ໃນເຮືອນນີ້ນະ. ເຂົ້າປຸກແລ້ວເອົາໄວ້ຢູ່ພີ້. ກະຍະໃຈຢູ່ແຫຼະເຂົາກະເນາະ ວ່າເຂົາກະຍະໃຈຢູ່ແຫຼະເນາະ ໄປໄວ້ນຳໝູ່ເນາະ. ມື້ນີ້ມີແນວມາເຊີໄພແລ້ວ ດີໃຈຢູ່ບໍ່ນ້ອງນີ້? ຮະ ດີໃຈບໍ່? ກໍບໍ່ໄດ້ບອກລາວລ່ວງໜ້າເນາະ ເພາະວ່າຊິບອກແລ້ວ ແຕ່ຕິດຕໍ່ຫາລາວບໍ່ໄດ້ນະ ໂທລະສັບລາວຂັດຂ້ອງທຸກຄົນ ເຮັດໃຫ້ຫຍຸ້ງຍາກໃນການຕິດຕໍ່ເນາະ. ຄິດຈະໄດ້ເຄື່ອງໃໝ່ຢູ່ບໍ່ໂທລະສັບນະ? ຄັນມີເງິນຢາກໄດ້ຢູ່ເຄື່ອງໃໝ່ເນາະ. ຊາວບ້ານປ່າພີ່ນ້ອງ ບ້ານຕັ້ງກາງຫຸບເຂົາເນາະ. ກຳລັງໜຶ້ງເຂົ້ານະທຸກຄົນນະ ດອນໜຶ້ງເຂົ້າກະມັນຄັບແຄບເນາະ ຄືເຫັນນັ້ນແຫຼະ ມັນບໍ່ມີເຮືອນໂຄ. ແຕ່ລະມື້ກໍແບບນີ້ແຫຼະເນາະ. ໃຄແຕ່ໄດ້ຖ່ານດັງເນາະ ຊື້ນຳເຂົາບໍ່ຖ່ານນະ? ແມ່ນ. ເປົາເທົ່າໃດຢູ່ພີ້ນະ? 50. ເປົາ 50. ແມ່ນ. ເປົາໃຫຍ່ນະບໍ່? ແມ່ນ. ເປົາ 50 ພຸ້ນເດ້ທຸກຄົນເອີຍ ຄືແພງເຕີບເນາະ. ຍັງບໍ່ທັນພໍຊ່ອຍບໍ່? ເລີ ຢູ່ເຄີຢູ່ໄກເນາະ ພີ່ນ້ອງຝັ່ງໄທຝັ່ງລາວ ຕ່າງປະເທດ ຢາກມາຢ້ຽມມາຢາມເນາະ ມາໄດ້ຢູ່ ຍາມນີ້ກໍທາງກໍທຳມະດາເນາະ. ຄັນເຂົາມາພາໄປທ່ຽວໄປຊົມພາຍໃນບ້ານນີ້ເດີ ບັນຍາກາດພາຍໃນບ້ານເນາະ ຍ່າງເລາະທ່ຽວຊົມນະ. ນີ້ແຫຼະພີ່ນ້ອງເອີຍ ຄວາມດຸຄວາມໝັ່ນຈົນບໍ່ໄດ້ຢູ່ເລີຍເນາະ. ອີ່ແມ່ນີ້ບໍ່ໄດ້ໜຶ້ງເຂົ້າເລີຍແຫຼະ ແຕ່ມື້ມີແຕ່ນ້ອງລະໜຶ້ງເນາະ. ມື້ເຊົ້າມື້ແລງເລີຍ. ບໍ່ໄດ້ເຊີຈະແຫ້ງ ເຈົ້າພໍ່ແມ່ຈຶ່ງເວົ້າວ່າ ມີຈະເຮີເອົາເມີ ເຂົາຄຶດມາເຮີດນັ້ນແຫຼະເນາະ. ອີ່ແມ່ມາແຕ່ຈະເລີນນະ? ມາແຕ່ກາງບ້ານ ແຕ່ກາງບ້ານ. ມາແລ້ວແຕ່ໜ້ານະ. ບໍ່ໄດ້ໄປຊິເລີເລີຍໃດ໋ ມີໄດ້ໄປຊ້ຳມື້ນີ້ນະ ບໍ່ໄດ້ໄປຊິເລີເລີຍ. ເຮົາບໍ່ໄດ້ໄປໃສ ລາວຢູ່ ເຈັບແອ ວ ແມ່ໂທແລ້ວ ບໍ່ໄດ້ໄປຊິເລີເລີຍ. ເຈັບແອວ ໄປເອງເພິ່ນໄດ້ ເຈັບເພິ່ນບໍ່ໄດ້ ຈັກເຮັດແນວໃດເນາະ ຍາກເນາະ. ອີ່ແມ່ກໍເຈັບແອວແລ້ວພີ່ນ້ອງເອີຍ ຈົນບໍ່ໄດ້ໄປຊິເລີເນາະ ຍາກແລ້ວ. ແມ່ບໍ່ໄດ້ເບະແຕ່ອົກກໍໄດ້ ແມ່ຈະພັງໄດ້. ເປັນພະຍາດນຳໂຕ. ນັ້ນລະ ໄດ້ຍິນອັນ FC ເພິ່ນຄອມເມັນໃນຄອມເມັນໃນຄລິບວ່າ ເພິ່ນວ່າກິນເຂົ້າໜຽວແລ້ວ ອັນ ຖ້າຈະກິນຂອງຫວານນະ ຕ້ອງບໍ່ໃຫ້ກິນຫຼາຍ ເພາະວ່າມັນມີນ້ຳຕານອີ່ຫຍັງໃນເຂົ້າໜຽວແລ້ວນະ. ເພິ່ນວ່າແນະນຳບໍ່ຢາກໃຫ້ກິນຫຼາຍ ເວລາກິນຂອງຫວານ ກິນນຳຄ່ຳສອງຄ່ຳ ບໍ່ແມ່ນບໍ່ໃຫ້ກິນຢ່າງດີ ພໍດີເປັນວິຕາມິນ ເປັນແນວບຳລຸງ. ແມ່ບໍ່ໄດ້ຊົວກິນບໍ່ເລີຍບໍ່? ອັນຫວານນັ້ນ ແມ່ນ ບໍ່ໄດ້ ໄມ່ກິນເລີຍໄດ້. ໄມ່ໄດ້ກິນເລີຍເນາະ ແຕ່ຫວານນະ ແຕ່ວ່າທຳມະດາບໍ່? ຄັນບໍ່ໄດ້ກິນນະນະ ສຸຂະພາບນະ ຄັນບໍ່ໄດ້ກິນນະທຳມະດາບໍ່? ກໍໄມ່ທຳມະດາໂລດລະ ເມີຍໄດ້ແຫຼະ. ເມີຍໄດ້ ຄັນປະເລີຍຈັ່ງນີ້ກໍບໍ່ໄດ້ໄດ໋ ຕ້ອງໄດ້ກິນນຳ ແຕ່ວ່າກິນບໍ່ຫຼາຍ ນຳຄ່ຳນຳໃດ ໃນຄວາມໝາຍ ໄມ່ໄດ້ກິນເລີຍ ເປັນແບບ ໄດ້ຍິນ FC ບອກວ່າ ເຂົາຈະ ເພາະວ່າມັນມີ ກິນເຂົ້າໜຽວນະ ມັນມີວິຕາມິນໃນນ້ຳຕານເດ້. ມີນ້ຳຕານນຳແຫຼະ ເຮັດໃຫ້ ທາດນ້ຳຕານ ມັນມີຢູ່ແລ້ວ. ແຕ່ວ່າແມ່ລະກິນເຂົ້າເຈົ້າລະບໍ່ໄດ້ເລີຍນະ ກິນລະເມື່ອຍນັ້ນນະເນາະ ບໍ່ເຄີຍເນາະ ມັນ ເມື່ອຍ ໄມ່ເຄີຍເດ້. ແມ່ນຄວາມ ແມ່ນຄວາມແມ່ແຫຼະ ແລະແມ່ລະກິນເຂົ້າໜຽວ ປົກກະຕິນັ້ນເປັນທາດນ້ຳຕານນີ້ນະ ເຂົາກິນເຂົ້າເຈົ້າ. ອັນນັ້ນແຫຼະ ເຂົາແນະນຳມາບໍ່ໃຫ້ກິນຫັ້ນນະ. ໄດ້ເຂົ້າເຈົ້າກໍກິນເຂົ້າເຈົ້າ ບໍ່ໃຫ້ກິນຂອງຫວານຫຼາຍ ເພາະວ່າແມ່ກິນເຂົ້າໜຽວແລ້ວ. ໄມ່ໄດ້ກິນແລ້ວນະແນວຫວານນະ ມາໄມ້ມາໂຕະ. ຕິບເຂົ້ານ້ອງນີ້ຄັກຂະໜາດທຸກຄົນ ປະເຮນມາແລ້ວ ຄືຊິຊື້ແຕ່ເຫິງເນາະ ນ້ອງນີ້ເນາະ. ແລ້ວປົກກະຕິແລ້ວ ເຂົ້າ ປະເຮນມາແລ້ວ ຄົນບໍ່ຫຼາຍເນາະ. ນີ້ກໍບ່ອນອັນໃສ່ສາກກະເບີແລ້ວນະທຸກຄົນ. ຄັກວ່າ ບ່ອນໃສ່ສາກກະເບີເຈົ້າຄັກວ່າ ຮະ? ລາວກຳລັງຊິສາຍເຂົ້ານະ ສາຍເຂົ້າແລ້ວ ເພິ່ນເລີຍຢາກຊິສະໄພເພິ່ນເນາະ ພີ່ນ້ອງເນາະ. ອີ່ແມ່ເພິ່ນກໍມາແລ້ວ. ມື້ນີ້ກໍມີພີ່ນ້ອງຜູ້ໃຫຍ່ໃຈດີ ພີ່ນ້ອງທາງສະຫະລັດເນາະ ຝາກເງິນມາໃຫ້ເພິ່ນໃຊ້ນະ ໃນຄອບຄົວເນາະ. ກໍບໍ່ຫຼາຍດອກພີ່ນ້ອງ ມີຈຳນວນໜຶ່ງເນາະ. ກໍດີມຸກດີໃຈຫຼາຍໆ ອັນນີ້ກໍທີ່ໄດ້ເປັນສະພານບຸນໃຫ້ ທີ່ເພິ່ນໃຫ້ຄວາມເຊື່ອໝັ້ນເຊື່ອຖືເນາະ. ມື້ອື່ນວັນສິນບໍ່ໄດ້ລົງໃສ່ບາດບໍ່? ໄດ້ລົງວັດບໍ່? ລົງບໍ່? ລົງ. ໂອ້ຍ ຄາເວະນີ້ຍັງບໍ່ໄດ້ມາເນາະ. ໝົດໄອ້ນັ້ນເດ້ ຄັນເມືອບ້ານແລ້ວປັບ ແລ້ວໄປຕະຫຼອດນີ້ນະ. ມັກຢູ່ໃດ໋ ທາງສາສະໜາພຸດທະເຈົ້າ ໄປຕະຫຼອດ. ມື້ອື່ນຈັກຊິໄດ້ມາຫຼືບໍ່ ເຂົາຈະຢືມລົດແດ່. ໃຜຊິຈະມາແລ້ວຕອນແລກນະ ມາ ມັນກາບຂໍພອນພະທາດນາງຫຼ້າ. ຕອນນີ້ກໍກາບຜູ້ດຽວແຫຼະ. ເມື່ອຍ ໄມ່ສະບາຍໄປເລີຍນະ ຈົນບໍ່ໄດ້ໄປຕອນແລງ ໄປດຳນາເຊີຍພີ່ນ້ອງນະ. ມື້ໃດຊິລົງມືດຳໄຮ່ດຳນາຊຸມເຈົ້ານະ? ຍັງບໍ່ຮູ້ ເພາະວ່າ ຈັກ ຍັງໄມ່ໄດ້ໄຖຫຼ້າ ຍັງບໍ່ທັນໄຖຫຼ້າ. ໄຖຮຸດແລ້ວລະຕິ ຍັງບໍ່? ໄຖຮຸດແລ້ວດຽວນີ້ນະ. ເພິ່ນເລີຍໄຖຊ່ອຍພໍຊັ້ນ. ນາບ້ານ ນາ ບ່າວໄຖຊ່ອຍພໍ່ເນາະ. ເຈົ້າກໍເດ້ ບໍ່ໄດ້ຈັບຈັກເທື່ອບໍ່? ບໍ່. ຮະ? ຢ້ານ. ຢ້ານບໍ່? ໂດຍ. ແຕ່ວ່າຜູ້ສາວຕົວນີ້ຂ້ອຍເຫັນຫຼາຍຄົນຢູ່ໃນກາຍມາ ບາງເທື່ອແຕ່ລະມື້ເຫັນເຂົາຂັບເດ້. ໂອ້ຍ ນ້ອຍໆໜຶ່ງຂັບລົດໄຖບໍ່ແພ້ເນາະ. ຢ້ານ. ໃນນັ້ນບໍ່ຊະ? ຢ້ານ ຢ້ານແລ້ວບໍ່ໄດ້. ລາວນີ້ເຄີຍຂັບລົດໄຖເປັນແຕ່ຂີ່ເນາະ ເປັນແຕ່ຂີ່ລົດໄຖ. ບັດໄປໄດ້ຊະ ໄປນານະ ຍ່າງໄປ? ຍ່າງ. ແຕ່ລະມື້ໃດ ໄກບໍ່ນາ ໄປທາງໃດ? ໄປທາງ ບໍ່ມີຮອດລົດໄຖນະ ດຽວນີ້ຄະລະເຍາະຂັບກັນນະ. ລົດໄຖເຮົາບໍ່ມີເດ້ນະ ຢືມລົດໄຖເຂົາບໍ່ ລົດໄຖນະ? ລົດໄຖອັນນາລະເຮັດນຳນ້ອງສາວ. ເຮັດນຳນ້ອງສາວບໍ່? ເອົ້າ ຄິດວ່າມີ ບໍ່ມີລົດໄຖກະ ລົດໄຖນານີ້ກະ ບໍ່ມີ. ລົດຈັກກໍບໍ່ມີ. ບໍ່. ລົດຖີບຫ່າງໆໃນລຸ່ມນັ້ນເທົ່ານັ້ນ ແຕ່ຂີ່ໄປໂຮງຮຽນພຸ້ນ. ໂອ້ຍ ພີ່ນ້ອງມາຟັງເລື່ອງລາວຕົວຈິງເດ້ ລົດໄຖນາກໍມີ. ໄດ້ຜູ້ຈະເກີດ ໃຜໄປຂີ່ເຂົ້າໄປເຜືອກະ ໄປເອົາຄືນເອົາເຜືອກະຢືມລົດໝູ່. ຢືມລົດໝູ່ເນາະ. ເຕີມນ້ຳມັນນຳເຂົາ ເຂົາເອົາໄປ ນຳພີ່ນ້ອງຫັ້ນແຫຼະເນາະ. ນຳພີ່ນ້ອງ. ລາວກໍມີໝູ່ມາຫາລາວນະທຸກຄົນ ມີຜູ້ສາວ ຍັງເປັນຜູ້ສາວບໍ່ນັ້ນກະ? ເປັນຜູ້ສາວ. ຊື່ນີ້ເລີນະ. ຮະ? ສາວຄິມ. ຄິມ. ສາວຄິມ. ມີໝູ່ຄູ່ກັນນີ້ເນາະ. ກຳລັງສາຍເຂົ້າພີ່ນ້ອງເອີຍ ນີ້ລະຍາມແລ້ງໆເນາະ ວິຖີຊາວບ້ານຊາວຊົນນະບົດ ແລ້ວກະໄປເຂົ້າ. ກິນເຂົ້າໜຽວເປັນປະຈຳເລີຍບໍ່ອັນນີ້? ແມ່ນ. ບໍ່ຊູກິນໄດ້ ເຮືອນເຮົາກໍມີຊູກິນໄປເລີຍໄດ້ ນອກຈາກແກງໜໍ່ໄມ້ ແກງໜໍ່ໄມ້ແລ້ວກະກິນ ທັງຫຸງ ບາງເທື່ອກໍຫຸງເຊີໝໍ້ເລີຍໄດ໋ ມີໝໍ້ເຂົ້າຫຸງເດ້ ຫຸງເຊີໝໍ້ເລີຍເລີຍ. ຄືກັນບໍ່ ຈະມີຄືກັນບໍ່? ຄືກັນ. ລູກນັ້ນຕິດຕໍ່ໄມ່ໄດ້ບໍ່ ຕາມເຟສຕາມລາຍ ອັນທຳໄມດີບໍ່ເວົ້າວ່າຫວານ ດີບໍ່ເວົ້າວ່າຫວານບໍ່? ລູກບໍ່ເຄີຍເຫັນເລີຍບໍ່ ຕາມຄລິບໜັງນັ້ນ. ຈັ່ງວ່າເດີເຮີ້ຍ ເຄີກໍຫໍ່ຕົວະ ນີ້ແຕ່ FC ຄອມເມັນມາ ເຫັນອີ່ແມ່ວ່າເປັນເບົາຫວານແຫຼະ ມີແຕ່ພະຍາຍາມ ເພາະວ່າກິນເຂົ້າໜຽວແລ້ວ ຂອງຫວານຈະບໍ່ໃຫ້ກິນຫຼາຍ ຢ້ານມັນຜິດ ກິນນຳຄ່ຳນຳໃດນະ ເພາະເປັນຢາ. ບໍ່ມີ ແນະນຳເພິ່ນເດີວ່າ ມີແຕ່ກິນເລີຍເນາະ ແນວຫວານນະເນາະ ເພາະມັນມີທາດນ້ຳຕານແລ້ວ ເຂົ້າໜຽວນີ້ກະ ຖ້າທາງທີ່ດີ ເພິ່ນຢາກກິນເຂົ້າເຈົ້າ ອັນ FC ເພິ່ນແນະນຳມານະ ມີແຕ່ເຮີ້ຍແມ່ກິນເລີຍເຂົ້າໜຽວ. ແມ່ນແຫຼະ ແຕ່ເຮົາກະຄືກັນນະ ໂອ້ ຍາກ ເພາະວ່າເຮົາເຄີຍກິນເຂົ້າໜຽວເລີຍ ແມ່ນ ກິນບໍ່ແລ້ວຈັກເທື່ອ ກິນເຂົ້າດຽວລະເຍອະແລ້ວ ກິນເຂົ້າດຽວລະເຍອະແລ້ວເນາະ. ເທື່ອໜຶ່ງສອງສາມເທື່ອກິນ. ກິນເຂົ້າໄປແລ້ວມັນເບົາໃນທ້ອງ ເປັນວອງແວງ ເມື່ອຍຊ້ຳອີກ. ແນວນັ້ນບໍ່ ແຮງເມື່ອຍຊ້ຳ. ມັນເປັນແນວນັ້ນນະ ແນວເມື່ອຍຊ້ຳພີ່ນ້ອງ. ບໍ່ກິນເລີຍເຂົ້າເຈົ້ານະ ຫາກິນໝີ່ ເຂັນໝີ່ກໍກິນ. ແນວນັ້ນ ໄດ້ຊື້ບໍ່ໄດ້ໃຊ້ໃນນານະ. ໄປຊື້ເຂົ້າຢູ່ຕະຫຼາດຫັ້ນແຫຼະ ກະເປົານ້ອຍໆນີ້ແຫຼະ ເຫຼັກເຂົ້າແພງ ແພງຫັ້ນແຫຼະ ເຂົ້າເຈົ້າແພງຢູ່ແລ້ວ ແພງກວ່າເຂົ້າໜຽວ ເຂົ້າໜຽວກໍຍັງ ເຂົ້າໜຽວ ເຂົ້າເຈົ້າມະລິ ແມ່ກິນນີ້ແຫຼະ ໝົດຊອກນີ້ນະ. ມາໂທພໍ່ຊິມີເງິນຊື້ໃຊ່ບັດນີ້ເນາະ. ເຫັນແຕ່ກະເປົາມັນຍັງຈົ່ງໄວ້ຢູ່ກະເປົານະ ເຂົ້າຫອມມະລິນີ້ ເຂົ້າເຈົ້າຫອມມະລິໝົດແລ້ວເນາະ. ໝົດແລ້ວ ມັນບໍ່ພໍຊິໄດ້ຊື້ກິນເນາະ. ເງິນສອງສາວມາແຕ່ພຸ້ນ ໄປທ່າພູ ແລ້ວເພິ່ນເອົາເງິນໃຫ້ເລີຍໄປຊື້ ໄປຊື້ ໝົດແລ້ວກໍແລ້ວ. ບໍ່ໄດ້ກິນປະຈຳ ຄັນໃຫ້ກິນເລີຍກໍໄດ້ແຫຼະ ຄັນ ໄດ້ຢູ່ ນັ້ນແນວຄະລຳ ແຕ່ມັນບໍ່ມີເງິນຊື້ຫັ້ນເນາະ. ບໍ່ມີເງິນຊື້ເລີຍ ເປັນກິນເປັນປະຈຳກໍໄດ້ຢູ່ ແມ່ກະບໍ່ໄດ້ຕິດອກ ມັນບໍ່ມີແຫຼະ. ເກັບຜັກບວບ. ເອີ ໄປເກັບຜັກບວບມາກິນແລງ. ຊື່ເລີກກໍເຈົ້ານະ ຊື່ເລີກກໍ? ຮະ? ຊື່ນີ້ເລີກກໍ? ຄິມ. ສາວຄິມ. ໝູ່ນັ້ນເນາະ. ໝູ່ນ້ອງນີ້ ເນາະ ໝູ່ນ້ອງນີ້ພີ່ນ້ອງ. ຍັງໂສດຢູ່ບໍ່ນີ້ກະ? ໂສດ. ປານດຽວກັນເນາະ. ໂອ້ ພີ່ນ້ອງເຂີນໜ້າກ້ອງເດີ. ຈຸດປະສົງມາມື້ນີ້ກະ ແມ່ເອີຍ ມີພີ່ນ້ອງທາງສະຫະລັດເນາະ ເພິ່ນຝາກເງິນມາໃຫ້ເນາະ ໃຫ້ນ້ອງນີ້ ໃຫ້ເຈົ້າແລະ ພໍໄດ້ໃຊ້ໄດ້ຈ່າຍເນາະ. ຈຸດປະສົງເພິ່ນກະເຫັນຄວາມອີ່ຕົນ ດູຕົນສົງສານແຫຼະເນາະ. ແລ້ວເວະແລ້ວບໍ່ນ້ອງນີ້? ໃຊ້ເຂົ້າແລ້ວ ແລ້ວມານັ່ງ ມານັ່ງ ມານັ່ງ ນັ່ງຢູ່ພີ້. ເພິ່ນຢູ່ຕົນສົງສານເນາະ ເຫັນຄວາມດຸໝັ່ນຂອງນ້ອງນີ້ນະ. ຄວາມດຸໝັ່ນຂອງນ້ອງນີ້ພີ່ນ້ອງເອີຍ ຊາວຊົນນະບົດເນາະ ມີນ້ຳໃຈແສນດີ ແສນປະເສີດເນາະ. ເພິ່ນກະຝາກເງິນມາຢູ່ 2 ລ້ານກີບເນາະ ແຕ່ວ່າມັນບໍ່ມີບ່ອນກົດນະທຸກຄົນ. ມັນບໍ່ມີບ່ອນກົດເນາະ ຢູ່ໃນຈຸດຊຸມເມືອງຫວ່າງເນາະ ເລີຍໄປເອົາໃນຮ້ານຄ້າເຂົາທຸກຄົນເລີຍ. ມັນບໍ່ມີຕູ້ກົດເນາະ ເປັນບັນຊີເງິນກີບເນາະທຸກຄົນເນາະ. ແມ່ດີໃຈບໍ່ແມ່? ດີໃຈລູກເອີຍ. ນ້ອງນີ້ເດ້ຊະ? ດີໃຈ. ຮະ? ດີໃຈ. ດີໃຈບໍ່? ແລະຄ່າບໍລິການຂອງໃນຮ້ານເພິ່ນນະ ເພິ່ນເອົາຢູ່ 10-20 ພັນນີ້ແຫຼະ ແຕ່ເຮົາກໍບໍ່ໄດ້ຕັດເອົາເດີ. ໃຈ. ຄືເວົ້າແຫຼະ ກະຂອບອົກຂອບໃຈທີ່ໄດ້ເປັນສະພານບຸນໃຫ້ເນາະພີ່ນ້ອງເນາະ ໃຫ້ນ້ອງນີ້ ພີ່ນ້ອງທາງສະຫະລັດເນາະ ເພິ່ນຝາກເງິນມາໃຫ້ເນາະ ໃຫ້ນ້ອງນີ້ພໍໄດ້ໃຊ້ໄດ້ຈ່າຍເນາະ. ຊື້ຫຍັງກະສຸດແລ້ວເພິ່ນວ່າ ແລ້ວແຕ່ຄຸນແມ່ ແລ້ວແຕ່ນ້ອງນີ້ເນາະ. ມື້ນີ້ກະດີໃຈແຮງນະ ອັນນີ້ກະດີໃຈແຮງພີ່ນ້ອງ ທີ່ໄດ້ເປັນສະພານບຸນ ຖືວ່າເປັນຄັ້ງແລກເນາະ ທີ່ທາງຊ່ອງຢູທູບເນາະ ເພິ່ນກະໄດ້ຊ່ອຍເຫຼືອນ້ອງນີ້ເນາະ ກະດີອົກດີໃຈນຳເພິ່ນຢູ່ ສາວຊົນນະບົດເນາະ ສາວສູ້ຊີວິດພີ່ນ້ອງ. ມາເຫັນຄວາມດຸໝັ່ນຂອງນ້ອງເຂົາເນາະ ໃນຄັ້ງນີ້ກະດີອົກດີໃຈຫຼາຍໆເນາະ. ຖືວ່າອັນຄ່າສ້ອມໂທລະສັບເພິ່ນກະໝົດໄປແລ້ວເຄິ່ງໜຶ່ງພີ່ນ້ອງເອີຍ ຊິເຂົ້າເປັນລ້ານແລ້ວເນາະ. ຊິມີຄຳຂອບໃຈແດ່ເລີເນາະ ເວົ້ານຳ ຂອບໃຈ FC ເນາະ FC ທັງຝັ່ງໄທຝັ່ງລາວເນາະ ທີ່ຝາກເງິນມາໃຫ້ໃຊ້. ເອີ ທັງສະຫະລັດ ສະຫະລັດ. ກະທ້າຍນີ້ກະຂໍອວຍພອນໃຫ້ໃຊ້ເນາະ ຂອງທາງຄຸນແມ່ເນາະ ເນາະ. ທາງນີ້ກໍຂໍອວຍພອນອວຍໄຊເນາະ ໃຫ້ຜູ້ໃຫຍ່ໃຈດີພີ່ນ້ອງທາງສະຫະລັດເນາະ ຈົ່ງມີສຸຂະພາບທີ່ແຂງແຮງ ຈົ່ງໄດ້ແຕ່ຄວາມສຸກ ແລະ ຄວາມຈະເລີນພີ່ນ້ອງ. ຄິດຫຍັງກໍຂໍໃຫ້ສຸກສົມຫວັງຢ່າງທີ່ປາດຖະໜາເນາະ. ເອົາມາໃຫ້ນ້ອງນີ້ຊ່ຳນີ້ເນາະ ກໍຂໍໃຫ້ມັ່ງມີຫຼາຍໆຂຶ້ນໄປ ຮ້ອຍເທົ່າ ພັນເທົ່າ ເຖິງແສນເທົ່າ ລ້ານລ້ານເທົ່າເນາະ. ຄວາມໂສກເສົ້າຢ່າສູ່ມີມາໃກ້ເນາະ. ໃຫ້ຢູ່ກະຂໍໃຫ້ມີໄຊ ໄປທາງໃດກໍຂໍໃຫ້ມີໂຊກເນາະ. ຂໍໃຫ້ກິນບໍ່ບົກ ຂໍຈົກບໍ່ລົງ ຂໍໃຫ້ໂຊກໝານລ່ຳລວຍ ເງິນຄຳຫຼາຍໆຂຶ້ນໄປກວ່ານີ້ເນາະ. ຂໍໃຫ້ມີແຕ່ຄວາມສຸກ ສຸຂະພາບແຂງແຮງ ສຸກກາຍສຸກໃຈ ອາຍຸໝັ້ນຍືນ ສຸຂັງພະລັງໝັ້ນຍືນໝັ້ນຍືນເດີ. ຂອບອົກຂອບໃຈເນາະ ເປັນຜູ້ໃຫຍ່ໃຈດີເນາະ. ຖືວ່າມື້ນີ້ກະນ້ອງນີ້ກະຍິ້ມດີໃຈຫຼາຍໆເນາະ. ທີ່ວ່າບໍ່ຄິດບໍ່ຝັນນະພີ່ນ້ອງ ມີຄວາມຂະຫຍັນ ໄດ້ມາເຫັນຕົວຈິງນີ້ກະ ເພິ່ນກະດີມົກດີໃຈເນາະ. ດີໃຈຢູ່ບໍ່? ດີໃຈ. ຄຸນແມ່ເດ້ຊະ? ດີໃຈ. ແມ່ກໍດີໃຈບໍ່? ໄວ້ໃຊ້ໄວ້ຈ່າຍເດີ ນີ້ກະເປັນຫຼັກຖານນຳກັນແຫຼະ ມີແມ່ຢູ່ນີ້ເນາະ. ນີ້ແຫຼະຊິໄດ້ຈົບຄລິບພຽງເທົ່ານີ້ນະເດີ. ກໍຂອບອົກຂອບໃຈເດີພີ່ນ້ອງທີ່ມາໃຫ້ກຳລັງໃຈເນາະ FC ພີ່ນ້ອງຝັ່ງໄທຝັ່ງລາວ ແລະ ຕ່າງປະເທດພີ່ນ້ອງ. ບາຍບາຍ FC ເດີ ບາຍບາຍ.